ມື້ວັນສິນນີ້ເປັນມື້ທີ່ແບບວ່າ ຄົນເຂົາເຈົ້າຊິບໍ່ຄ່ອຍອອກທຸກຄົນ ເພາະວ່າຊິບໍ່ຄ່ອຍຫາເຫຍື່ອກາງຄືນນະ ເພາະວ່າເປັນມື້ທີ່ຕ່ຳນີ້ນະ ຍິງລົງມາຊື່ນີ້ ນີ້ມັນເຫັນແວບໆຢູ່ນີ້ທຸກຄົນ ນີ້ຂາດເລີຍ. ກາບທັກທາຍສະບາຍດີທຸກຄົນ ສະບາຍດີກັບບັນຍາກາດຕອນແລງນະ. ມື້ນີ້ເຮົາກະເດີນທາງເຂົ້າປ່ານະທຸກຄົນ ແຕ່ວ່າລຸຍດຽວຄືເກົ່າມື້ນີ້. ຍັງຄິດຮອດຕົ້ນໝາກປາງຕົວນັ້ນແຫຼະ ຕົວເຮົາທັບ ເພາະວ່າເຮົາບໍ່ໄດ້ມານີ້ປະມານສອງສາມມື້ແລ້ວທຸກຄົນ ຄືຊິເຂົ້າແລ້ວລະປານນີ້ ຄືນຄ່ຳໆນະ. ສ່ວນພານລອຍກັບບ່າວພູຈັກໄປທາງໃດທຸກຄົນ ມິດນະ. ມານີ້ກໍບໍ່ເຫັນລົດເຂົາເຈົ້າ ຈັກເຂົາເຈົ້າໄປຈອດໃສ ຫຼືເຂົາເຈົ້າໄປຢູ່ໃສ. ເອົາ ໄປລຸຍດຽວທຸກຄົນ ມັນບໍ່ເຫັນ ເພາະວ່າມັນຄ່ຳແລ້ວ ເຮົາກໍບໍ່ຮູ້ວ່າຊິໄປນຳເຂົາຢູ່ໃສນະ. ອີກຢ່າງເຂົາກໍບໍ່ໄດ້ບອກຈຸດວ່າເຂົາຊິໄປຢູ່ໃສນະ ເຂົາໄປເຂົາກໍບໍ່ໄດ້ບອກຈຸດເຮົາ. ດຽວເຮົາກໍຊິລຸຍດຽວທຸກຄົນ ຂຶ້ນຫຼັງສະໂກໄປແຫຼະ. ຄັນວ່າເຂົາເຈົ້າຂຶ້ນຫຼັງກໍພໍ້ກັນຢູ່ພຸ້ນແຫຼະທຸກຄົນ ຄັນວ່າບໍ່ພໍ້ກັນກໍໄປຜູ້ດຽວນະ. ເອົາ ໄປ ແຕ່ວ່າເຮົາເອົາລົດມານະທຸກຄົນ ນີ້ຈອດໄວ້ນີ້ແຫຼະ ຊິຂຶ້ນໄປຫຼັງສະໂກແຫຼະທຸກຄົນ. ເປົ້າໝາຍເຮົາຄືເກົ່າແຫຼະທຸກຄົນ ໝາກປາງຕົວນັ້ນນະ. ດຽວເຮົາຕ້ອງໄປເບິ່ງກ່ອນອັນດັບແລກວ່າມັນເຂົ້າບໍ່ ຫຼືຈັ່ງໃດ ຫຼັງຈາກເຮົາຍິງແລ້ວ. ຄັນວ່າມັນບໍ່ເຂົ້ານີ້ ເຮົາກະຊິຫາຕາຍຕາທຸກຄົນ ຫຼືວ່າຫາເລາະຝັງລະຫັດ. ຖ້າວ່າມັນຍັງເຂົ້າ ເຮົາກະຊິດັກ. ແຕ່ເກົ່າລຸຍດຽວນີ້ ຫ້ວຍ ຢາກໝານເດ້. ເປົ່າມືຢູ່ນີ້ກະມິດ ຢ້ານວ່າເຂົາເຈົ້າຢູ່ຖ້ຳເທິງນະ. ເຮົາເປົ່າມືອື່ນກະບໍ່ມີສັນຍານຕອບຮັບ ສະແດງວ່າເຂົາບໍ່ໄດ້ຢູ່ນີ້. ໄປ ກະຕາມທຸກຄົນ ລຸຍດຽວ. ເບິ່ງໝິ່ນມັນມາຂວດຢູ່ນີ້ນະ ຈະໄດ້ຄູ່ໂຕເຮົາຍິງຫັ້ນແຫຼະທຸກຄົນ ເພາະວ່າເຮົາຍິງເອົາຢູ່ພຸ້ນນະ ຕອນໄປກໍມີອະ. ນີ້ມັນຂວດນີ້ ນີ້ໃຫ້ມັນຂວດຊິກິນຫົວກອຍນີ້. ໂອ້ ມັນເລາະແຖວນີ້. ຟັງເບິ່ງຄືນທີສອງທຸກຄົນ ຖ້າເກີດວ່າຢູ່ຫຼັງມັນບໍ່ຄື ເຮົາຊິລົງມາດັກແຖວລຸ່ມນີ້. ໄປ ຖ້າວ່າມັນບໍ່ຄືຢູ່ເທິງນະ ເຮົາຊິລົງມາລຸ່ມ. ຖ້າວ່າມັນຄື ເຮົາກໍຊິຢູ່ເທິງພຸ້ນແຫຼະ. ໄກ່ປ່າທຸກຄົນ ນີ້ມັນແລ່ນນີ້ໄປນີ້ນະ ແລ່ນເຂົ້າໄປໃນ. ຍ່າງຂຶ້ນພູເດ້ທຸກຄົນບາດນີ້. ມື້ນີ້ໜ້າຊິແມ່ນວັນສິນນະທຸກຄົນ ເພາະວ່າເຫັນຍາປູ່ເພິ່ນຕີກອງແລງນະ. ເຫັນຄົນໃນບ້ານທ້ວງ ໂອ້ ວັນສິນກໍຂຶ້ນພູເນາະ ວ່າຊັ້ນ. ເຮົາລະບົບດີດທຸກຄົນ ວັນອີ່ຫຍັງ ຄັນຄິດຢາກຂຶ້ນແລ້ວກໍຂຶ້ນນະ ບໍ່ໄດ້ສົນນະ ວັນສິນວັນພະ ຄິດຢາກໄປແລ້ວກໍໄປໂລດ ວັນຫຍັງກໍຕາມ. ຂຶ້ນມາຮອດຫຼັງແລ້ວທຸກຄົນ ມິດນະ ມີແຕ່ໄກ່ຂັນຢູ່ນີ້ ແລ້ວກໍມິດເລີຍ. ໄປ ຄືຊິມີແຕ່ເຮົາຜູ້ດຽວລະຢູ່ຫຼັງມື້ນີ້. ດີກັນ ມັນຈະໄດ້ງຽບທຸກຄົນ ງຽບໆຢູ່ນີ້ ເຂົ້າຫ້ອງກາງເວັນເດ້. ມັນກໍເບິ່ງສະຖານະການຄືກັນເດ້ ມັນບໍ່ມີຄົນກວນ ມັນບໍ່ມີນັ້ນ ມັນງຽບໆຢູ່ນີ້ຫັ້ນ. ບາງທີເຂົ້າກາງເວັນກໍມີເດ້ທຸກຄົນ ເຮົາເຄີຍພໍ້ນະເຫດການໂຕນີ້ ເຂົ້າກິນກາງເວັນນີ້ແຫຼະ. ພານລອຍຈະໄປຢູ່ໃສ? ອັນແນ່ ທຸກຄົນ ມາດຸດຢູ່ນີ້ນະ ນີ້ ໂອ້ ໃນດຸດໃນດານເລີຍ. ໂອ້ ນີ້ ດຸດກິນອີ່ຫຍັງຢູ່ນີ້? ເຮົາຊິບໍ່ຢູ່ນະທຸກຄົນ ຖ້ຳກະຕຽງ ມັນບໍ່ໝານຢູ່ຖ້ຳໂຕນະ. ດຽວເຮົາຊິຢູ່ຖ້ຳບ່ອນເຮົາໄດ້ ໂຕເຮົາໄປຜູ້ດຽວເຮົາຫັ້ນນະທຸກຄົນ ດຽວເຮົາໝານຫັ້ນນະ ໃຫ້ຢູ່ຖ້ຳໂຕນັ້ນແຫຼະ. ຕາເວັນກຳລັງຊິຕົກດິນ. ໂອ້ ຮອບນີ້ຖ້າລຸ້ນຖ້າຕິດຕາມເບິ່ງນຳກັນນະ ວ່າຊິໝານຫຼືຈັ່ງໃດ. ແຕ່ເກົ່ານີ້ເຮົາໄປຜູ້ດຽວນີ້ ບະ ທຸກຄົນ ຢາກໝານເດ້. ຄືຮອບບາງຢ່າງນີ້ກໍຢາກໝານນະທຸກຄົນ ເກືອບນະບາງຢ່າງ ຈັກເປັນຈັ່ງໃດ. ບັດນີ້ບໍ່ມີກ້ອງໃຫ້ພີ່ນ້ອງໄດ້ເບິ່ງແລ້ວເດ້ ກ້ອງມັນຕາຍແລ້ວ. ແລ້ວບັດນີ້ບໍ່ໄດ້ຖ່າຍພີ່ນ້ອງໄດ້ເຫັນນະ. ກ້ອງຕົວນັ້ນກະເປີເຊັນທີ່ເຮົາຊິໄດ້ຍິງມັນກະສູງຄືກັນເດ້ທຸກຄົນ ພຽງແຕ່ວ່າເຮົາເບິ່ງບໍ່ເຫັນ ເຮົານອນແບບເຫິງແລ້ວເຮົາຕື່ນຂຶ້ນມາ ມັນຕາພ້າງນະ. ມັນຕ້ອງເບິ່ງໃກ້ໆ ມັນຈຶ່ງຊິເຫັນຫັ້ນນະ. ມັນເຮົາມັດໃສ່ປືນຫັ້ນ ມັນກະຫ່າງແດ່ຫັ້ນນະ ໄລຍະປະມານ 50 ເຊັນພຸ້ນແຫຼະ ແລ້ວວ່າເຮົາກໍສ່ອງເບິ່ງ ເຫັນຢູ່ມັນຕີງໂພນໄມ້ ແຕ່ວ່າມັນຕ້ອງເບິ່ງຄັກໆຫັ້ນນະ ຈັ່ງຊິເຫັນໂຕມັນດຳໆ. ຄັນທີ່ໂລ່ງໆນີ້ເໝາະເລີຍ ກ້ອງສ່ອງກາງຄືນໂຕນັ້ນ. ຖ້າວ່າ T66 ນີ້ກະ ເຮົາຕ້ອງເບິ່ງດີໆທຸກຄົນ ຖ້າເບິ່ງບໍ່ດີກໍຄືໃນຄລິບທີ່ບ່າວສະບາຍເອົາລົງຫັ້ນແຫຼະ ພໍໄດ້ແຕ່ເອົາມາເບິ່ງນຳຫຼັງນະ ເຫັນເບິດ. ຕອນເຮົາຊິຍິງຫັ້ນບໍ່ເຫັນ ຖ້າວ່າເຮົາເຫັນ ເຮົາຕັ້ງໃສ່ລຽບຮ້ອຍແລ້ວໂຕນະ ເຮົາປັບໃສ່ກັບແສງເລເຊີລຽບຮ້ອຍພໍແຮງ ແບບບໍ່ຕ້ອງເປີດເລເຊີ ແລ້ວບໍ່ຕ້ອງເປີດໄຟ ເຮົາຍິງໄດ້ເລີຍ ເຮົາປັບໃສ່ ພໍດີຍິງເພເລີຍກ້ອງໂຕນັ້ນ. ໂອ້ຍ ມີເງິນໄປແລ້ວທຸກຄົນ ຈັ່ງຊິສັ່ງໃໝ່ ສັ່ງຢູ່ລາຊາດ້ານະ ຢູ່ລາວເຮົາຢ້ານບໍ່ມີຂາຍ ຂາຍກະແພງນະ ເພິ່ນຂາຍແພງ ກະບໍ່ຕິເພິ່ນແຫຼະ ເພາະວ່າເພິ່ນກະເອົາມາແຕ່ຝັ່ງໄທນະ ແລ້ວກະເອົາມາຂາຍ ເພິ່ນກະກິນກຳໄລຫັ້ນແຫຼະທຸກຄົນ. ອີ່ຫຍັງເຮັດກະຕ້ອງມີກຳໄລນະ ບໍ່ມີກຳໄລບໍ່ມີໃຜຢາກເຮັດດອກ ເອົາຈັ່ງຊີ້ໂລດ. ແຕ່ພານລອຍເວົ້ານີ້ ຖ້າວ່າເປີດໄຟນີ້ ໂອກາດທີ່ຈະໄດ້ທັບນີ້ໜ້ອຍ ໜ້ອຍອີ່ຫຼີທຸກຄົນ. ຖ້າເປີດໄຟປຶບນີ້ມັນໂດດປັບ ຈາກເພິ່ນເຄີຍເຍືອງຢູ່ໃນດອນກາງຫັ້ນນະ ໝູໂຕນີ້ ມັນກໍແລ້ວແຕ່ຈັງຫວະຄືກັນທຸກຄົນ ແບບຈັງຫວະເຮົາເປີດໄຟມັນທີ່ມັນຕື່ນ ຈັງຫວະທີ່ເຮົາເປີດບໍ່ໄດ້ໃສ່ໂຕມັນ ມັນກໍບໍ່ໄດ້ຕື່ນເດ້. ຄືເຮົາເປີດລົງມາແຕ່ເທິງນະ ແລ້ວມັນກໍຍ່າງອອກ ບາດນີ້ເຮົາເຍືອງບໍ່ເຫັນແລ້ວ ມັນຍ່າງອອກ ມັນຍ່າງອອກ ເຫັນແຕ່ກົ້ນມັນ. ຈັງຫວະນັ້ນກະ ເອົ້າ ຖືກໃສກະຖືກນະ ມັນເລືອກບໍ່ໄດ້ແຫຼະ ເຮົາກໍທັບເລີຍ ແຕ່ເຮົາຄິດວ່າຖືກນະທຸກຄົນ. ດຽວມື້ອື່ນເຮົາຊິເລາະເບິ່ງທາງພຸ້ນ ເລາະເບິ່ງໝາກປາງເລີຍ ແລ້ວກະເລາະອັນນັ້ນດົມກິ່ນມັນເລີຍ ເທື່ອມັນເນົ່າເທົ່ານັ້ນທຸກຄົນ. ເຮົາຄິດວ່າຖືກນະ ໝັ້ນໃຈ 100% ເລີຍວ່າຖືກ ເພາະວ່າເຮົາຍິງຮອນໝິ່ນແຕ່ລະເທື່ອກໍບໍ່ເຫັນຊິພາດນະທຸກຄົນ. ໄລຍະເຮົາປັບກໍສ່ຳເກົ່າ ຖືກ ອີກຢ່າງໝູມັນກໍແຮ່ງໂຕໃຫຍ່ນະ. ດຽວເຮົາຊິມາພັກຢູ່ນີ້ແຫຼະທຸກຄົນ ນີ້ຖ້ຳໝານເຮົາ ບ່ອນເຮົາໄດ້. ໂອ້ ນົກກະທາຮ້ອງຢູ່ລຸ່ມ ອັນນີ້ ຢູ່ນີ້ແຫຼະມັນຈັ່ງໝານ. ນີ້ຖ້ຳໂຕນີ້ແຕ່ເກົ່າໝານທຸກຄົນ ຢູ່ນີ້ແຫຼະ ຢູ່ພຸ້ນຖ້ຳກະຕຽງນະ ຫັ້ນ ຈະຫັ້ນ ບໍ່ໄດ້ໄກກັນເລີຍ ປະມານຫຼັກໜຶ່ງທຸກຄົນ ຍ່າງໄປຮອດ ບໍ່ເຖິງຫຼັກນະ. ເອົາເຄື່ອງປະໄວ້ນີ້ແຫຼະ ນີ້ ຕອນເຮົາໄດ້ຜູ້ດຽວເຮົາຢູ່ນີ້ແຫຼະທຸກຄົນ ເຮົາຄົວຢູ່ນີ້ແຫຼະ. ມື້ນີ້ບໍ່ແນ່ທຸກຄົນ ບາງທີອາດຊິໝານນະ ໄປຜູ້ດຽວນີ້ ຢູ່ໃນປ່າຫຍັງກໍເກີດຂຶ້ນໄດ້ນະ. ເອົາເຄື່ອງເອົາຂອງໄວ້ ແລ້ວກໍຊິໄປນັ່ງເລີຍທຸກຄົນ. ເຂົ້ານີ້ ຖ້າເກີດວ່າເຮົາຢາກນີ້ ເຮົາກໍຊິມາກິນ ຖ້າເກີດວ່າເຮົາບໍ່ຢາກນະ ເຮົາກໍຊິນັ່ງແຈ້ງຢູ່ຫັ້ນເລີຍນະ. ຕຽມທຸກຄົນ ໄປ ຊິເອົາອູ ແລ້ວກໍເອົາຜ້າຫົ່ມໄປນະ ຫານອນຫຼິ້ນເທົ່ານັ້ນແຫຼະ. ຄັນບໍ່ມີຄົນກວນ ຄິດວ່າໜ້າຊິເຂົ້ານະ. ດຽວໄປເບິ່ງກ່ອນວ່າມັນຫຼິ້ນບໍ່ ວ່າມັນມາກິນບໍ່ ຫຼັງຈາກເຮົາຍິງ. ຢ້ານແຕ່ມັນບໍ່ມານະ ມັນບໍ່ມາເຮົາກໍບໍ່ນັ່ງ ເຮົາກໍຊິເລາະເບິ່ງຕົ້ນໄມ້. ໄປ ນີ້ ເອົາຜ້າຫົ່ມ ແລ້ວກໍນ້ຳ ໄປ. ດຽວຟັງສຽງມັນທຸກຄົນ ທາງເທື່ອມັນເຂົ້າແຕ່ເວັນນະ ຟັງສຽງເບິ່ງກ່ອນ. ມິດນະ ເຫັນແຕ່ຮອຍມັນທຸກຄົນ ແຕ່ວ່າຢ້ານຮອຍແຕ່ເຮົາຍິງພຸ້ນລະນີ້ ນີ້ ຢ້ານຮອຍແຕ່ເຫິງນະ. ຕອນນີ້ ເຫັນແຕ່ກະແຕນະແລ່ນອອກ ມັນບໍ່ໄດ້ມາໃກ້ເລີຍນະ ມີແຕ່ໄກ່ເຂົ້າມາ. ນີ້ ແຕ່ໄກ່ເຂົ້າມາເຄ່ຍກິນ ບັກເວີບໍ່ໄດ້ມາທຸກຄົນ ມັນບໍ່ມາໃກ້ເລີຍ. ແຕ່ຮອຍເກົ່າເນາະ ນີ້ມີແຕ່ຮອຍເກົ່ານະ ຮອຍແຕ່ຫວ່າງຫັ້ນພຸ້ນແຫຼະນີ້ ມັນບໍ່ມາໃກ້ເລີຍ. ເອົາ ດຽວເຮົາໄປເບິ່ງຕົ້ນຢູ່ໃນທຸກຄົນ ແຕ່ວ່າມັນເຂົ້າໄປກິນຕົ້ນນັ້ນກໍມີນະ ແຕ່ວ່າອັນນັ້ນຊິນັ່ງຕົ້ນຢູ່ໃນ ຟາງເຫັນແຕ່ໄກ່ຕອດກິນນະ ຮອຍບັກເວີບໍ່ມີ. ຖ້າມັນເຂົ້າມາກິນເຫັນທຸກຄົນ ມັນຫຍ້ຳນະ ມັນຫຍ້ຳມາ ນນີ້ບໍ່ມີ. ໄປ ດຽວຊິເລາະເບິ່ງກ່ອນທຸກຄົນ ຖ້າວ່າມັນບໍ່ຄື ເຮົາຊິໄປນັ່ງບ່ອນຕົ້ນໝາກປາງຫັ້ນແຫຼະ ບ່ອນເຮົາຍິງ. ມາເບິ່ງຕົ້ນນີ້ກໍບໍ່ມີນະທຸກຄົນ ບໍ່ເຂົ້ານະ. ໂອ້ ມັນໜີໄປທາງໃດເດ້? ບໍ່ມາໃກ້ເລີຍບໍ່? ຖ້າມັນກິນເຫັນນະ ມັນຫຍ້ຳແບບວ່າຕ່າງນະທຸກຄົນ. ຜູ້ໃດທີ່ເຄີຍເຂົ້າປ່າຫຼືຈັ່ງໃດກໍຄືຊິຮູ້ຢູ່ນະ ຖ້າມັນເຂົ້າ. ນີ້ ຕົງນີ້ບໍ່ມີແນວເຂົ້າເລີຍນີ້ ໝາກປາງ. ເຫັນວ່າຊິຢຽບເລາະໝຸນມາຖີບ. ອັນນີ້ບໍ່ມີ. ໂອ້ ຊິໄປດັກຢູ່ໃສເດບາດນີ້? ມີແຕ່ບາງແຫຼະກິນ. ດຽວເຮົາຊິກັບໄປນັ່ງຕົ້ນໝາກປາງຕົ້ນແລກທີ່ເຮົາໄດ້ທັບຫັ້ນນະ. ບາງເທື່ອມັນເຂົ້າມາ ມາແລງກໍມີ ເພາະວ່າມັນບໍ່ໄດ້ເຂົ້າຫຼາຍມື້ແລ້ວ ຕັ້ງແຕ່ເຮົາຍິງບໍ່ເຂົ້ານະ. ດຽວເຮົາຊິໄປລອງນັ່ງເບິ່ງ ແຕ່ວ່າເຮົາຊິບໍ່ນັ່ງໃນຕົ້ນມັນນະທຸກຄົນ ເຮົາຈະນັ່ງຢູ່ນອກນະ ນັ່ງທາງມັນທ່ຽວເຂົ້ານະທຸກຄົນ ນັ່ງທາງມັນ ມັນມາແຕ່ຫົວພູພຸ້ນແຫຼະ ມັນຈັ່ງຊິໄດ້ເຫັນງ່າຍ ເປີດມາເປີດໃສ່ໂລດ ທາງມັນເຂົ້າໄປຫາຕົ້ນໝາກປາງນະ. ນີ້ ກັບເບື້ອງນະ ດຽວເຮົາຈະຂຶ້ນຕົ້ນໂຕນີ້ນະ ນີ້ຕົ້ນໝາກປາງຢູ່ນີ້. ເອົາ ເຮົາກໍຂຶ້ນມາແລ້ວທຸກຄົນ ດຽວເຮົາຊິນັ່ງຟັງລະຫັດໂຕນີ້ປະມານ 4 ທຸ່ມ 5 ທຸ່ມ ມັນຈັ່ງຊິລົງທຸກຄົນ. ຖ້າວ່າມັນມິດແລ້ວກໍຊິລົງໄປຫາເລາະ ຫຼືໄປຫາຟັງລະຫັດນະ. ຖ້າວ່າໄດ້ຍິນເຄາະໆແຄກໆ ເຮົາກໍຊິນັ່ງຢູ່ນີ້ແຫຼະ ເພາະວ່າມັນມາມື້ທີ່ເຮົານັ່ງຢູ່ຕົ້ນໝາກປາງຢູ່ນີ້ນີ້ ມັນມານີ້ເດ້ທຸກຄົນ ຢູ່ທຶກແຖວນີ້ນະ ມັນເຂົ້າໄປຫັ້ນ. ອັນນີ້ເຮົາລັດແນວທາງມາເລີຍ. ເອົາ ຖ້າລຸ້ນນຳກັນທຸກຄົນ ວ່າມັນຊິມາຫຼືບໍ່ມື້ນີ້. ຢ້ານບໍ່ຄືນະ ຕາມທີ່ເຮົາເບິ່ງບໍ່ມີເລີຍ ມັນບໍ່ໃກ້ ສະແດງວ່າໝູ່ຈຸນີ້ຫັ້ນ ມັນມີໝາກປາງໃຫ້ກິນຫຼາຍຕົ້ນທຸກຄົນ. ບໍ່ວ່າແຕ່ຕົ້ນໂຕນີ້ນະ ມັນມີຫຼາຍຕົ້ນ ແຕ່ເຮົາບໍ່ເຫັນ. ດຽວມື້ອື່ນເຮົາຊິເລາະເບິ່ງຕາມຈ້າຍນະ ເຮົາຊິເລາະເບິ່ງຕົ້ນໝາກປາງມື້ອື່ນທຸກຄົນ. ຖ້າວ່າຕົ້ນໃດທີ່ເຮົາບໍ່ເຄີຍຍິງ ບໍ່ເຄີຍກວນ ເຫັນມັນເຂົ້າກິນນີ້ ນັ່ງນີ້ ໜີເລີຍ. ບັນຫາຄືເຮົາຊິມີຄວາມສາມາດເອົາມັນໄດ້ບໍ່ ສ່ຳນັ້ນແຫຼະ. ແຕ່ວ່າເຂົ້ານີ້ເຂົ້າແນ່ນອນ ຖ້າເກີດຕົ້ນໃດທີ່ເຮົາບໍ່ທັນກວນ ບໍ່ທັນຫຍັງນີ້ ເຫັນມັນກິນນີ້ ມັນມາແນ່ນອນທຸກຄົນ. ພຽງແຕ່ວ່າມັນຊິມາເວລາໃດ ເວລາໃດເຮົາບໍ່ຮູ້ ແຕ່ວ່າມານະ. ເພາະວ່າໝາກປາງ ມັນແມ່ນມັນຊິຫຼົ່ນເປັນກະສອບ ມັນຫຼົ່ນສອງສາມໜ່ວຍ ຫຼັງຈາກມາກິນໜ່ວຍຕົ້ນນີ້ແລ້ວ ມັນກໍໄປຕົ້ນໃໝ່ເລື້ອຍໆ ໄປຕໍ່ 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 ຕົ້ນທີ່ມັນເຄີຍກິນຫັ້ນນະ. ທຸ່ມເຄິ່ງແລ້ວ ໂອ້ 3 ທຸ່ມກວ່າແລ້ວທຸກຄົນ ມິດນະ. ໄປ ເຮົາຊິລົງທຸກຄົນ ຍຸງກໍຫຼາຍພໍຍຸງນະ. ເມື່ອຍມື້ນີ້ ໄປຫານອນດີກວ່າ. ມື້ອື່ນເຊົ້າຈັ່ງຊິມາ ອັນນັ້ນ ດັກຍິງໄກ່ຢູ່ຕົ້ນໝາກປາງ. ໄປ ມາບ່ອນທຸກຄົນ. ດຽວເຮົາຊິເອົາກະເປົາເຮົາໄປນອນຢູ່ຕ່ຳກະຕຽງນະ ເພາະວ່າຢູ່ນີ້ຫັ້ນຍຸງຫຼາຍທຸກຄົນ ຍຸງວຶນໆນະ. ເພາະວ່ານອນຢູ່ຕ່ຳກະຕຽງນີ້ ຖ້າເກີດເຮົາດັງໄຟນີ້ ຄວັນມັນຊິອູດຖ້ຳ ແລ້ວກະມັນຊິໜີເບິດນະ ຍຸງນີ້ບໍ່ມີເລີຍນະ. ສອງມາກໍບໍ່ໜາວ ລົມບໍ່ໄດ້ພັດນະ. ໄປ ຊິໄປນອນຫັ້ນລະທຸກຄົນ. ມາຖ້ຳກະຕຽງຄືເກົ່າທຸກຄົນ ບໍ່ພົ້ນຖ້ຳກະຕຽງນະ. ຍຸງຫຼາຍແທ້ໆ ໂອ້ຍ ວຶນໆເລີຍ. ຝົນຕົກແລ້ວກໍຍຸງຫຼາຍ. ເອົາ ນອນຢູ່ນີ້ລະທຸກຄົນ. ແນວດັງໃນຖ້ຳນີ້ມັນກໍອູດ ມັນກໍໜີເບິດນະຍຸງ. ໄຟດັບມາອີກ. ເອົາມາດັກໝາກປາງນີ້ກໍຄັກ ບໍ່ໄດ້ເລື່ອງໝາກປາງ ບໍ່ມາໃກ້ເລີຍ. ເປັນຄິດໆເລີຍ. ຈ້ຳແຈ່ວແລ້ວທຸກຄົນເອີຍ. ດຽວມັນຄັກບາດນີ້ ພໍໄດ້ນອນຫຼັບນີ້ ຈ້ຳແຈ່ວແລ້ວນີ້. ໂອ້ຍ ເອົາ ແລ້ວກໍ ຄັນວ່າເຮົາດຸນີ້ ຄັນວ່າເຮົາບໍ່ເມື່ອຍນະ ປະມານຕີ 3 ຕີ 4 ເຮົາຈຶ່ງຊິລັດແຈ້ງເລີຍທຸກຄົນ. ມື້ນີ້ຄືຊິແມ່ນເປັນມື້ວັນສິນ ວັນໂກນມັ້ງ ເປັນຈັ່ງໃດນັ້ນແຫຼະ ເພາະວ່າເຂົາຕີກອງແລງນະ. ເປັນວັນທີ່ສັດປ່າອອກນະທຸກຄົນ ມື້ນີ້ ຫຍັງໆກໍອອກນະ ວັນສິນນີ້ ທຸກຢ່າງທີ່ຢູ່ໃນປ່າ ກໍຄືມື້ປົດປ່ອຍວ່າຊັ້ນຊະ. ເປັນມື້ທີ່ເພິ່ນຕີກອງໃຫ້ອອກວ່າຊັ້ນຊະ. ມື້ນີ້ເປັນມື້ວັນສິນນີ້ ເປັນມື້ທີ່ແບບວ່າ ຄົນເຂົາເຈົ້າຊິບໍ່ຄ່ອຍອອກທຸກຄົນ ເພາະວ່າຊິບໍ່ຄ່ອຍຫາເຫຍື່ອກາງຄືນນະ ເພາະວ່າເປັນມື້ທີ່ ອັນນັ້ນແຫຼະ ເປັນມື້ທີ່ ຍາມເທາະ ເອົາ ໄປນອນກ່ອນໂທນບາດນີ້. ມີແນວເລີຍ. ຕອນນີ້ເອົາອູ່ມັນ ເອົາຜ້າຫົ່ມມານຳ. ກະວ່າຊິນອນດັກຄັກໆ ອີຫຍັງ. ເອົາ ທຸກຄົນ ເຮົາກໍຊິນອນກ່ອນ ມື້ອື່ນເຊົ້າຈຶ່ງວ່າກັນນະ. ຄັນວ່າແນວໃດແນວໃດກໍຊິໄປນັ່ງໃນຕົ້ນໝາກປາງນັ້ນເນາະ. ອັນນັ້ນໄກ່ເຂົາແນ່ນອນນະ ໄກ່ນີ້ ເຫັນມັນເຄ່ຍກິນຢູ່ແທ້ນະ 100% ວ່າເຂົານະ ໄກ່ນີ້. ໄປທຸກຄົນ ຊິອອກຫາໄຕ່ຕາກ່ອນ ນອນບໍ່ຫຼັບນະ. ຕື່ນຂຶ້ນມາຍ່ຽວແລ້ວກໍນອນບໍ່ຫຼັບ ນອນຈັ່ງໃດກໍນອນບໍ່ຫຼັບ. ຊິອອກໄຕ່ຕາກ່ອນບາດນີ້. ຕອນນີ້ປະມານທ່ຽງຄືນທຸກຄົນ ຊິເຂົ້າຕີ 1 ແລ້ວນະ. ດຽວເຮົາຊິໄປລັດເບິ່ງໝິ່ນຢູ່ນີ້ນະ ທີ່ທາງຂຶ້ນ ທີ່ວ່າມັນກິນມັນນະ. ດຽວເຮົາຊິເລາະຕາມຈ້າຍມັນທຸກຄົນ ເລາະຟັງລະຫັດມັນນະ. ໄປ ນີ້ເຮົາຊິເລາະຈ້າຍໂຕນີ້ນະ ແລ້ວກໍຊິໂຄ້ງມາບ່ອນເລີຍ. ມິດນະທຸກຄົນ ຄັນວ່າມັນເລາະຈ້າຍລຸ່ມເຮົາກໍໄດ້ຍິນນະ. ອັນນີ້ບໍ່ໄດ້ຍິນຫຍັງເລີຍ ມິດ. ໄປ ເລາະໄປເລື້ອຍໆທຸກຄົນ. ດຽວເຮົາຊິເຂົ້າດອນກາງທຸກຄົນ. ນີ້ເວລາຕອນນີ້ນະ ຕີ 2 ໄປ ເຂົ້າດອນກາງນະ. ເຮົາຈັ່ງຊິໂຄ້ງໄປເບື້ອງຕົ້ນອັນນັ້ນ ໝາກປາງ ບ່ອນເຮົາຍິງເບື້ອງພຸ້ນ. ເຮົາຊິໄປຕົ້ນໃຫຍ່ກ່ອນ. ໝາກຖອກຕົວດຽວທຸກຄົນ ໄປແລ້ວ. ເຂົ້າມາເສີຍນະ ຕົ້ນໂຕນີ້ ຕົ້ນໝາກສົ້ມໆນະທຸກຄົນ. ນີ້ມັນກັດກິນນະ ນີ້ທຸກຄົນ. ຄັນໝູກິນລັກສະນະແບບນີ້ນະ ນີ້ ມາເສີຍທຸກຄົນ. ເພາະວ່າເຮົາບໍ່ເຫັນມັນກິນຈັ່ງຊີ້ ເຮົາກໍບໍ່ໄດ້ມາດັກນະ. ນີ້ ອັນນີ້ມັນຫາກໍມາມື້ນີ້ແຫຼະທຸກຄົນ. ໂອ້ ໝາກຖອກຕົວດຽວແລ້ວດອກ ບໍ່ໄດ້ຍິງມັນດອກ. ຫັ້ນ ວ່າຫັ້ນ ເຮົາຜູກອູ່ຢູ່ຫັ້ນ. ໂອ້ ແລ່ນໄປພຸ້ນ. ເອົ້າ ຄືຊິບໍ່ໄດ້ທັບມັນດອກ. ໄປ ມິດນະຕົ້ນນີ້ ບາງກໍບໍ່ເຫັນເຂົາ. ອີເຫັນນັ້ນນະ ຊິມາກິນນະທຸກຄົນ ບໍ່ມີເສີຍນະ. ບ່ອນເຮົາຍິງນີ້ບໍ່ໄກເລີຍ. ໄປ ເມືອບ່ອນເຮົາທຸກຄົນ. ເລາະພໍດີເມື່ອຍຊື່ໆນະ. ໂອ້ ບັກທອກນັ້ນເພາະທຸກຄົນ ມັນເຂົ້າໃນຕົ້ນໝາກປາງຫັ້ນແຫຼະທຸກຄົນ ມັນກິນປົກເປັກປົກເປັກ ມັນເລາະຫາໝາກປາງທຸກຄົນ ຊັກໆ ຊັກໆ ຈອບເຂົ້າໄປ ມາຕະລະໄກມັນພໍດີ ຍັງຫ່າງປະມານ 50 ກວ່າແມັດພຸ້ນ ເຂົາບໍ່ກົວ ຍັງເປັນ 100 ແມັດພຸ້ນນະທຸກຄົນ. ພິດ ມັນເຮັດບາດດຽວເທົ່ານັ້ນ ວູບ ວູບໄປເລີຍ. ໂອ້ຍ ບັກທອກໂຕນີ້ ແຄ່ວ່າໄປນັ່ງຫ່າງກໍບໍ່ໄດ້ຍິງດອກທຸກຄົນ ບັກທອກໂຕນີ້ ແຮງຂະໜາດ. ໃສ່ກ້ອງອິນຟາເຣດກໍຄືເກົ່າ ມັນບໍ່ມາໃກ້ແລ້ວນະ ມັນຮູ້ເລີຍ ບໍ່ໄດ້ຍິງມັນ ນອກຈາກວ່າໃສ່ກັບດັກ ກັບດັກກໍມັນຮູ້ອີກ ບໍ່ຖືກ. ພວກມັນເກົ່າເກມຂອງມັນ. ພໍດີຕີ 3 ບໍ່ໄດ້ຫຍັງພໍໂຕ ໂຫດອີ່ຫຼີທຸກຄົນ. ດູແລປາກຕົວເອງຜູ້ດຽວກໍຍັງບໍ່ກຸ້ມນະ. ມື້ອື່ນເຊົ້າຈະຊິໄປເລາະທາງໃດອີກ? ຢ້ານຕື່ນສວຍແລ້ວ ເພາະວ່າມັນຕີ 3 ຫຼືຕີ 4 ຕີ 5 ຄັນວ່າຕື່ນແຕ່ເຊົ້າໄປຫາເລາະລັດຍິງກະຮອກ ເອີ ໄຄດອກ. ມື້ອື່ນມີແຕ່ຊິເລາະຫາຕົ້ນໝາກປາງທຸກຄົນ. ທັນນອນແຈ້ງແລ້ວທຸກຄົນເອີຍ ແຈ້ງແລ້ວນີ້. ໂອ້ຍ ແຈ້ງແລ້ວທຸກຄົນ ເພາະວ່າແຕ່ແຈ້ງນະເພນພ້ອມ ປວດເບິດກະຕົນໂຕ ຈັກວ່າເປັນຈັ່ງໃດ ບໍ່ມີແນວກິນນະທຸກຄົນ ແຕ່ວ່າມັນຄັກ. ໂອ້ຍ ຮອບນີ້ ເຂົ້າບໍ່ມີຢູ່ໃນທ້ອງ ຊິນອນລີ້ຢູ່ບໍ່ເປັນ ຊິວ່າມັນຄັກ ປາກຕົວເອງຍັງບໍ່ກຸ້ມຢູ່ທຸກຄົນ ຮອບນີ້. ຈັງຄັກ ຈີ່ເຂົ້າຈີ່ກິນກ່ອນ ມີແນວເດ້ ບໍ່ໄດ້ໄປເລາະຊ້ຳ ມື້ເຊົ້ານີ້ກະ ໂອ້ຍ ຈັກຊິໄປທາງໃດ ກິນເຂົ້າແລ້ວ ຄັນວ່ານັ້ນຊິຫາເລາະເບິ່ງໝາກປາງພຸ້ນແທ້ນະ ບໍ່ໄດ້ເດ້ແນວນີ້ ຄັນບໍ່ຄືກໍຈະລົງໄປລຸ່ມພຸ້ນແຫຼະ. ຍິງເອົານົກມາປີ້ງຢູ່ບໍ່? ໂອ້ຍ ເຂົ້າຈົນມັນເຫຍື້ອຍເບິດແຫຼະ ໄປໄດ້ເອົາຫວນມາອຸ່ນນະ. ເອົ້າ ຢ່າມັນ ຂີ້ຄ້ານໄປເອົາຫວດ. ເຂົ້າເຢັນມັນຈຶ່ງແຊບ ຈີ່ເຂົ້າຈີ່ນີ້ ນີ້ ວ່າຊິບໍ່ໜຶ້ງແລ້ວນະ ກິນບໍ່ໄດ້ທຸກຄົນ ເຂົ້າມັນເຫຍື້ອຍນະ. ເອະ ກິນແຄລອອກລະ. ໂອ້ ມັນປັ້ນບໍ່ຕິດເລີຍ. ໂອ້ຍ ໄໝ້ແລ້ວເຂົ້າຈີ່ໂຕນີ້. ເອີ ພີ້ ເອົາ ກິນເຂົ້າຈີ່ແຫຼະທຸກຄົນ. ຄັນວ່າລຸກແຕ່ເຊົ້າໄປນັ່ງຕົ້ນໝາກປາງນີ້ກໍໄດ້ຍິງນະໄກ່ ເຂົ້າມາແລ້ວ. ວ່າທີ່ເຮົາມາເມື່ອຄືນນີ້ຕີ 3 ແລ້ວເຂົ້າດອນກາງກໍພໍບັກທອກໂຕດຽວຕົວະ ບໍ່ທັນລະເຂົ້າໃກ້ເພິ່ນຊ້ຳ. ເຮົາໄດ້ຍິນແຕ່ໄກແລ້ວ ຍິນມັນເລາະຫາກິນໝາກໄມ້ ຂາ ເຮົາວ່າໝິນ ເຮົາກໍປິດໄຟຈອບເຂົ້າໄປຕົວະ ໃຊ້ໄຟໂທລະສັບນີ້ຂ້າງໆ ບໍ່ພໍເທົ່າໃດ ຍັງມາໃກ້ໆໜຶ່ງ ຢ້ານມັນເຫັນແສງໄຟໂທລະສັບເຮົາຈັກໜ່ອຍຫັ້ນແຫຼະ ກືດ ແລ້ວມັນເຮັດ ໂອ້ ແຕ່ເກົ່າໝູນີ້ຕາບໍ່ຄ່ອຍດີນະ ອັນນີ້ ໂອ້ ຢ້ານເຫັນແສງໄຟເຮົາ ແລ້ວກໍສອງມາກໍຢ້ານມັນຕິດກິ່ນນະ. ສຳລັບໝູທອງນີ້ເກົ່າເກມເດ້ ຄືຄົນເຮົານະ ຄົນເຮົາລະເຖົ້າແລ້ວບໍ່ເຫັນຮຸ່ງ ບໍ່ເຫັນຕາລາຍຕາພ້າງ ໝູແຮງເຖົ້າແຮງເກັ່ງ ແຮງຊຳນານ ເວົ້າແລ້ວຜ່ານຮ້ອນຜ່ານໜາວວ່າຊັ້ນຊະ. ນັ່ງຈີ່ກິນເຂົ້າຈີ່ກໍຄັກທຸກຄົນ ພອກກະປ້ອມແລ້ວ ໂຊເຂົ້າຄາງແລ້ວ ວ່າຊິເອົາມັນໄດ້ບໍ່? ນີ້ໆໆ ເບິ່ງເຮົາຊິໄປຕີເອົານະ. ນີ້ອາຫານເພນເຮົາທຸກຄົນ ຕີກະບອງ ເອົາ ພໍໄດ້ປັ້ນກິນ ພໍມີແຮງ ພໍໄດ້ມີແຮງຍ່າງ. ໂຊ ສຸກແລ້ວທຸກຄົນ ເຂົ້ານີ້ ກໍບໍ່ມີແນວກິນຄືເກົ່ານະ ສຸກກະ. ທຸກຄົນ ເຮົາຊິຍ້າຍນະ ເຮົາຊິໄປຢູ່ຫຼັງປ້ອມພຸ້ນແຫຼະ. ຢູ່ນີ້ມັນບໍ່ຄືເລີຍ ເອົາໄປເອົາມາບໍ່ມີແນວຊິກິນເຂົ້າເພນນະ. ໂອ້ຍ ກໍບໍ່ໄດ້ຕິມັນດອກ ຕິນຳເຮົາເອງແຫຼະ ບໍ່ໄດ້ຫານະ. ແຕ່ຫາມື້ຄືນນີ້ມັນກໍບໍ່ໝານ. ໂອ້ ຍາບໆ ເດ້ ອາຫານເພນເຮົາ. ເຫັນແລ້ວ ເຫັນແລ້ວ. ໂອ້ຍ ຍິງເອົາບໍ່? ບໍ່ຍິງດອກ ແທງເອົາ ແທງເອົາ. ເຮີ້ຍ ລູກພີ່ ຫັ້ນ. ໂອ້ ຄັນຍິງເອົານີ້ຮຽບຮ້ອຍທຸກຄົນ. ນີ້ເດ້ ຈັກຈັ່ນກໍເລີ່ມຮ້ອງສະໜັ່ນທຸກຄົນ. ແຮະອີ່ຫຍັງອີກມາຂວດຢູ່ນີ້ ມາບໍ່ໄດ້ມາຂວດນີ້ ຜູ້ຍາກນີ້ ມາແລ້ວໝິນວະ. ມາຮອດບ່ອນປ່ອຍຄລິບແລ້ວທຸກຄົນ. ດຽວເຮົາຊິປະເຄື່ອງ ຫຼືວ່າປະໂທລະສັບປະນີ້ນະ. ສ່ວນເຮົາກໍຊິເລາະເບິ່ງໝາກກວາງຢູ່ລຸ່ມພຸ້ນແຫຼະທຸກຄົນ. ຈ່າຍໂຕນີ້ນະ ເລາະເບິ່ງແຖວນີ້. ນີ້ແຖວນີ້ມີຢູ່ແລ້ວຕົ້ນໝາກກວາງນີ້ແຖວນີ້. ເບິ່ງ ໂທຫຼິ້ນນຳພານໝ້ອງກ່ອນ. ມີບໍ່ສັນຍານ? ຢ້ານບໍ່ທັນມາແຕ່ພູບໍ່ຈັກ. ໂອ້ ຕິດຢູ່ ຕິດຢູ່. ໂລ ຮາໂລ ໄດ້ ລົງມາແລ້ວບໍ່ແຕ່ປ່າຫະ? ລົງມາແລ້ວ. ເປັນໃດ ໝານຢູ່ບໍ່? ໂອ້ຍ ຍິງໝູກະພາດ ໄດ້ແຕ່ໝິ່ນແຕ່ຮອນ. ໂອ້ ກໍຍັງໄຄຕົວະ. ບໍ່ໄຄ ບໍ່ໄຄ ຍິງໝູພາດ. ໂອ້ ເຈົ້າເບິ່ງແລ້ວບໍ່ ຂອງຂ້ອຍແຮ່ງຊິບໍ່ກະເຕັກບໍ່ຊະ. ມື້ໃດເດີນປ່າ? ຢູ່ປ່າແລ້ວຕອນນີ້ຫະ. ໄປກັບໃຜ? ຄົນດຽວ ຄົນດຽວ. ໂອ້ ໄປກັບເມຍມັນຍາກ ຫານັ່ງບັງໄວ້ ກໍເລີຍມາຜູ້ດຽວ. ໂອ້ ເດືອດຢູ່ບໍ່? ຂ້ອຍເບິ່ງອັນຄລິບວ່າຍິງໝູເຂົາກິນໝາກປາງ. ກໍຍິງໝູເຂົາກິນໝາກປາງຫັ້ນແຫຼະ. ໂອ້. ບໍ່ເຫັນອັນວ່າ. ໂອ້ຍ ກ້ອງສ່ອງກາງຄືນຫັ້ນ ມັນເບິ່ງບໍ່ເຫັນ ມາເບິ່ງໃນໂທລະສັບ ເຫັນເບິດຄືເກົ່າຫັ້ນແຫຼະ. ໂອ້ ບັດນີ້ເປີດໄຟ ບັດນີ້ ຫ້ວຍ ມັນຍ່າງອອກ ມັນຍ່າງອອກກໍເຫັນແຕ່ກ້ວນມັນ ມັນກໍກຳລັງສຸກຫັ້ນນະ. ໂອ້ ຄືຄັກແທ້. ບໍ່ຄັກ ບໍ່ຄັກ ມາຈອບເບິ່ງ ບັດນີ້ມິດຈີ່ຫຼີ່ ແຕ່ເຂົາຍິງບໍ່ມາໃກ້ເລີຍ. ໂອເຄ ໂອເຄ ຊັ້ນ ໂທມາຫຼິ້ນຊື່ໆ. ໂອ້ ຢ້ານວ່າຊິຝາກເງິນໃຫ້. ໂອ້ ຊິຊື້ອອກກ້ອງ ຢືມໃຫ້ຕິ. ມາເອົາ ມາເອົາ ຢາກໄດ້ເທົ່າໃດ? ໂອເຄ ເອົາ ໂຊກດີໝານໆ. ໂອເຄ ໂອເຄ ຄິດຮອດເດີ. ດຽວຊິລົງນີ້ແຫຼະທຸກຄົນ ຢູ່ຫັ້ນຕົ້ນໝາກໄຮນະເດ້ ແຕ່ວ່ານົກບໍ່ເຂົ້າທຸກຄົນ. ໝາກໄຮຍັງຫຼາຍນະພຸ້ນ ບໍ່ມີນົກພໍໂຕເລີຍ. ນີ້ ລູກນີ້ແຫຼະ ຫາເບິ່ງຕົ້ນໝາກປາງທາງນີ້ແຫຼະທຸກຄົນ. ໄກ່ປ່າທຸກຄົນ ນີ້ຕົ້ນໝາກໄຮທຸກຄົນ. ມັນໄດ້ຍິນສຽງເຮົາ ມັນແລ່ນຂຶ້ນມານີ້ ມັນງອຍຢູ່ນີ້ ມັນບັງນະ ຍິງບໍ່ໄດ້. ຍິງໄກແທ້ທຸກຄົນ ເຫັນພາງໆນະ ຢ້ານບໍ່ຖືກຢູ່ທຸກຄົນ. ນີ້ພາງໆບໍ່ນີ້ ຕຳຫີນແລ້ວບໍ່ຈັກ. ໄປ ດຽວລົງໄປເບິ່ງ ເຫັນມັນບິນໄປພຸ້ນແຫຼະ. ບໍ່ຖືກນະທຸກຄົນ ມັນງອຍຄອນນະ ເຫັນແວບໆໆ ເຮົາກໍຢ້ານມັນໄປນະ. ໄກນີ້ໂອກາດຈະໄດ້ຍິງມັນນີ້ຍາກເດ້ ກາງເວັນນີ້. ໂອ້ ເຂົ້າດີນະ ຕົ້ນໄຮໂຕນີ້ ໄກ່ປ່າເຂົ້າດີທຸກຄົນ. ງອຍຢູ່ບ່ອນນີ້ລະທຸກຄົນ ບໍ່ຖືກນະ. ໂອ້ຍ ນີ້ລູກປືນ ຕຳນີ້ນະ. ຍິງລົງມາຊື່ນີ້ ນີ້ມັນເຫັນແວບໆຢູ່ນີ້ທຸກຄົນ ນີ້ຂາດເລີຍ ແວບໆບ່ອນນີ້ ນີ້ຂາດ. ບໍ່ຕ່ຳນະທຸກຄົນ ໄດ້ຂົນມາໜ້ອຍໜຶ່ງນະນີ້ ແຕ່ວ່າມັນ ຂົນມັນບິນຂຶ້ນແລ້ວມັນຫຼົ່ນ ໃຜຊິຈັກ. ມັນບັງແວບໆ ແວບໆນະທຸກຄົນ ເຮົາກໍສ່ອງແບບ ມັນບັງແດ່ແລ້ວມັນຈັ່ງບໍ່ເຫັນເຮົານະ. ມັນງ່ອຍບ່ອນນີ້ ບໍ່ຖືກເສີຍ ບ້າ ໂອ້ ຈະວ່າໝິ່ນມາກໄປຈັກທຸກຄົນ ມາແປນແທ້ບໍ່. ມື້ແລງຊິມານັ່ງຢູ່ນີ້ແຫຼະ ມື້ແລງນີ້ ຄັນບໍ່ມີໝ່ອງນັ່ງນະ. ຟັງເບິ່ງ ນີ້ ນີ້ ໂຕມັນຕຳໃບໄມ້ ເພາະວ່າມັນຢືນຢູ່ບ່ອນນີ້ ຄໍມັນແວບໆ ແວບໆ ນີ້ ລົງພຸ້ນເລີຍ ເປົາ ເຂົາມັນຂ້າມແລ້ວມັນໂດດມານີ້ ມັນກໍງ່ອຍຢູ່ບ່ອນນີ້ແຫຼະ ເຮົາກໍຍິງຜ່າລົງມາ ບໍ່ຖືກ. ເບິ່ງລູກປືນກິນບໍ່ ນີ້ ໜ້າຈະຖືກຄໍມັນກໍບໍ່ນະ ໂຫ ຖືກຄືທຶບໆ ຢູ່ນີ້ໂລດແຫຼະ. ບໍ່ແນ່ທຸກຄົນ ຢູ່ນີ້ ໝິ່ນບາງທີມານະ. ນີ້ ຕົ້ນບັກໄຮ ນີ້ ແປນຢູ່ເດ້ທຸກຄົນ. ອາດມານະ ມື້ແລງນີ້ ໝິ່ນນີ້ ດຽວເຮົາຈະມານັ່ງລອງເບິ່ງທຸກຄົນ. ນີ້ ດຽວເຮົາຊິເລາະເບິ່ງຕົ້ນໝາກປາງກ່ອນ ດຽວຊິມານັ່ງຫຼິ້ນນີ້. ແປນອີ່ຫຼີທຸກຄົນ ມີແຕ່ທາງໄກນະ ເຂົ້າມາອັນນີ້ເບິ່ງຊົງ ແຖວລຸ່ມນີ້ແປນເບິດ. ໝາກໄຮເຫຼືອຫຼາຍທຸກຄົນ ຫຼົ່ນຫຼາຍນະໝາກໄຮນີ້. ອັນນີ້ມັນຢູ່ຈ້າຍທຸກຄົນ ບັກເວີບໍ່ເຂົ້ານະ ບໍ່ເຫັນຮອຍບັກເວີ. ໂອ້ ຖືກປາໄມ້ເຫ້ຍລະບາດນີ້ ເພື່ອຊີວິດປາຕົວນີ້ພໍແຮງຢູ່ດອກ. ໄປ ປາໄມ້ເຫ້ຍນີ້ ຖ້າເກີດວ່າພໍ້ຕົວໝາກປາງນີ້ ເຂົ້າດີເດີເວີນ ແຕ່ວ່າຢູ່ໃນປ່າໄມ້ເຫ້ຍນີ້ ລູກຖອກຕົວນີ້ ມາຂີ່ໃນນີ້ ມັນໄປໃນນີ້ເດີ ນີ້ ຕິບ່ອນມັນໄປ ຫົກກໍຫົກ. ໂອ້ ໂດດຫ້ອຍນີ້ໄປບໍ່ໄດ້ເຫິງເດ້ນີ້ ນີ້ ນີ້ ຢຽບຊຸກລົງ ອັນນີ້ເລີຍ. ໜ້າຈະມີຕົ້ນໝາກປາງນະ ແຖວນີ້ ເພາະວ່າໝາກເວີຕົວນີ້ມານີ້ນະ ມັນໄປພຸ້ນ ຕ້ອງມີຕົ້ນໝາກປາງແຖວໜ້ານີ້. ຢູ່ນີ້ກໍຕົ້ນໝາກປາງຕົ້ນ ແຕ່ວ່າບໍ່ໝາກນະ. ໂອ້ ຄັນມາໃນຈ່າຍເລີຍຕົ້ນນີ້ ບ່ອນໝູ່ທ່ຽວເລີຍຕົ້ນນີ້ ທຸກຄົນ ບໍ່ໄດ້ໝາກນະ ບໍ່ເຫັນໝາກມັນເລີຍ. ແລ້ວມັນຂຽວເຮືອນກັບໃບໄມ້ບໍ່? ໂອ້ ນີ້ທຸກຄົນ ມີໝາກຢູ່ທຸກຄົນນີ້ ແຕ່ເຮົາລ້ຽວຂຶ້ນໄປເທິງນີ້ບໍ່ເຫັນນະ ສະແດງວ່າໝາກບໍ່ດົກທຸກຄົນ. ນີ້ຕົ້ນມັນ ຕົ້ນບັກໃຫຍ່ເລີຍໂຕນີ້. ໂອ້ ຕົ້ນນີ້ສຸກນີ້ຄັກຂະໜາດທຸກຄົນ ສຸດຍອດເລີຍ. ທຳເລນີ້ເໝາະເຈາະເລີຍບ່ອນນີ້. ເລາະໄປເລາະມານີ້ກໍເມື່ອຍທຸກຄົນ. ໄກ່ເພິ່ນຊິທານໃຫ້ແລ້ວນະ ແຕ່ວ່າຍິງບໍ່ຖືກເອງ ແລ້ວບໍ່ມີແນວກິນບາດນີ້. ບັນຍາກາດທຸກຄົນ ໂອ້ ທາງພຸ້ນຫຼັງປ້ອມທຸກຄົນ. ນີ້ເຮົາເລາະຈ່າຍຕົວນີ້ໄດ້ບາງຢ່າງ ຈ່າຍລຸ່ມ. ເອົາ ຂຶ້ນເທິງບາດນີ້. ໂອ້ຍ ເຫັນຂີ້ຫຍັງຢູ່ນີ້ນີ້ທຸກຄົນ. ມື້ຄືນນີ້ລົດມັນມາອຽວໄວ້ນີ້ນີ້ນະ ນີ້. ເອົາ ເປັນໃດຕົ້ນນີ້ ບໍ່ໝາກທຸກຄົນ ນີ້ນະ. ປີກາຍນີ້ຮຸ່ງທີ່ມັນໝາກ ປີນີ້ບໍ່ໝາກ. ໂອ້ ເອົາ ເລາະນີ້ເລີຍທຸກຄົນ ໄປນີ້ເລີຍ ເລາະເບິ່ງໝາກປາງເລີຍ. ກໍຄືເຮົາເລາະເບິ່ງໄວ້ທຸກຄົນ ບ່ອນໃດມັນມີໝາກ ເຮົາກໍກະວ່າ ເອີ ມັນສຸກແລ້ວ ເຮົາກໍຈຶ່ງລົງມາເບິ່ງນະ. ອັນນີ້ເຮົາຮູ້ວ່າຕົ້ນນີ້ມັນບໍ່ໝາກ ເຮົາບໍ່ຕ້ອງມາເບິ່ງກໍໄດ້ນີ້. ຍິງນົກກະໂດກແລ້ວທຸກຄົນ. ເປັນໃດ? ຄ້າງແລ້ວ ຄ້າງແລ້ວ ຖືກແລ້ວ ອັນນີ້ຕົກແລ້ວ. ນີ້ ບໍ່ມີແນວກິນ ຍິງເລີຍ ນີ້ ຍາກທຸກຄົນ. ໂອ້ໂຫ ເທົ່ານີ້ນະ ສອງໂຕ ໂຕໜຶ່ງເຂົາໃຫ້ ເຮົາບໍ່ໄດ້ເອົາມີດມາຊ້ຳ. ຮູ້ມັນນະ ໂອ້ ວ່າເຂົ້າຫີນໂຕນີ້ ໄປ ບໍ່ໄດ້ພໍໂຕ ສອງໂຕບໍ່ໄດ້ພໍໂຕເລີຍ. ມາທີ່ພັກເຮົາບາດນີ້ ເລາະຈົນເມື່ອຍເລີຍ ລົງພີ້ ໂຄ້ງໂພ ໂພ ໄປຂຶ້ນໂນ້ນໂຕນະ ໂຄ້ງມາພີ້ ພີ້ ແລ້ວກໍຍັງມານີ້ ພໍແຮງ. ໃຊ້ແລ້ວໂທລະສັບ ອັບຄລິບແລ້ວແລ້ວບໍ່? ພໍດີ 2 ໂມງພໍດີເລີຍພີ້ ຊິປີ້ງນົກກິນນີ້ແຫຼະທຸກຄົນ. ມື້ແລງຊິບໍ່ໝານນະບໍ່? ດັກຊ້ຳປະມານທ່ຽງຄືນ ຖ້າບໍ່ເຫັນຈັງຫວະນັ້ນກໍລົງນະທຸກຄົນ ລົງຫາເລາະຢູ່ລຸ່ມພຸ້ນແຫຼະ. ຍິງໝູບໍ່ໄດ້ ເປັນລາຍໃໝ່ ໄປຈັ່ງໃດກໍບໍ່ພໍ້ເດີ. ເອ້ລະ ປີ້ງນົກສຸກແລ້ວບໍ່ນີ້? ເຢີ ເອົາ ສຸກແລ້ວທຸກຄົນ ໄປ ເຝົ້າກິນ ເຝົ້າໄປນັ່ງດັກຍິງໄກ່ນະ ເຂົ້າແລ້ວແຫຼະປານນີ້ຮະ. ນີ້ ກ່ອນກິນເຂົ້າເຮົາກໍໄດ້ໝັກຊົມວິວແລ້ວນະ. ເຂົ້າບໍ່ເປືອງ ມາລອບນີ້ ເພາະວ່າບໍ່ຄ່ອຍໄດ້ກິນ. ໂອ້ຍ ຍັງມາຖັງກ່ອນ ແຈ່ວກໍບໍ່ໄດ້ຈ້ຳນີ້ ມາລອບນີ້ບໍ່ໄດ້ຈ້ຳແຈ່ວເລີຍ. ເຂົ້າເຢັນ ກິນເຂົ້າແລ້ວກໍລົງໄປເອົານ້ຳຢູ່ລຸ່ມອີກ ປະມານຫຼັກປາຍທຸກຄົນ. ເອົາ ນີ້ ມາພີ່ນ້ອງມາ ກິນເຂົ້ານຳກັນບາດນີ້. ໂອ້ຍ ມີແຮງແດ່ ເຂົ້າຕົກທ້ອງບາດນີ້. ລົງໄປດັກຢູ່ນີ້ເບິດຄືນແລ້ວ ມື້ແລງ ເຄື່ອງຂອງເຮົາຊິປະໄວ້ນີ້ແຫຼະ. ເຂົ້າຢູ່ມັນຍັງ ເບິດແລ້ວນະ. ເຂົ້ານີ້ເລີ່ມເຫຍື່ອແລ້ວ. ມື້ຄືນນີ້ນອນສອງຫ້ອງເບິດຄືນ ເພື່ອຈະໄດ້ມາເມນູກິນ. ແຕ່ມັນຍິງໄກ່ຕົວນັ້ນໄດ້ກໍໂອເຄຢູ່. ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວເປັນທີ່ຮຽບຮ້ອຍ ກໍຊິໄປຕັກເອົານ້ຳກ່ອນ. ຢ້ານຫິວນ້ຳກາງຄືນນີ້ມັນບໍ່ມີບ່ອນຕັກເດ້ ເຮົາກໍເລີຍມາຕັກໄວ້ຕາເວັນນະ. ນີ້ແຫຼະ ຕັກຢູ່ນີ້ ນ້ຳຕອນຝົນວ່າງຫັ້ນນະເຕັມເບິດນະ. ມາແລ້ວແດດບໍ່ພໍອາທິດບົກເບິດ ບາດນີ້ເຫຼືອແຕ່ໃນນີ້ເລີຍ. ເຮົາກໍບັ້ງມາໃສ່ນ້ຳຈັກສອງອັນນະ ແລ້ວກໍຂວດນ້ຳຂວດນ້ອຍເຮົານີ້ແຫຼະ ຄືຊິກຸ້ມຢູ່ດອກມື້ແລງ ເພາະວ່າເຮົາຂີ້ຄ້ານລົງ ມື້ເຊົ້າແລ້ວຈັ່ງຊິລົງ ເຂົາວ່ານະ. ນ້ຳກໍມີແຕ່ໃນນີ້ແຫຼະນີ້ ນີ້ ໃສຢູ່ເດ້ ກັບຢູ່ນອກນີ້ນະ. ນີ້ ຕອນນີ້ເຮົາຊິລ້າງກະບັງເຮົາ. ໂອ້ ແມງອັນນັ້ນຕາຍຢູ່ນີ້ ຕອນນີ້ບໍ່ເປັນຕາກິນນະຕອນນີ້. ຄັນຝົນບໍ່ຕົກແຮ່ງບົກເບິດແຖວນີ້ ເມື່ອຝົນຕົກນີ້ມັນມີ ແຕ່ວ່ານ້ຳນີ້ເຢັນອີ່ຫຼີ. ໂອ້ ໂອ້ ອ້ ເຢັນຄັກນະ ນີ້ ໝົດເທົ່ານັ້ນ ເຢັນ. ເອົາ ໂອເຄທຸກຄົນ ບາດນີ້ຄລິບນີ້ກໍຊິຂໍຈົບໄວ້ສ່ຳນີ້ແຫຼະ ຖືວ່າບໍ່ມີອີ່ຫຍັງນະທຸກຄົນ ບໍ່ໄດ້ອີ່ຫຍັງເລີຍ. ເອົາ ຈັ່ງໃດກໍຖ້າຕິດຕາມກັນຄລິບຕໍ່ໄປທຸກຄົນ. ມີແຕ່ຂໍຂອບໃຈຫຼາຍໆນະ ທີ່ຕິດຕາມຮັບຊົມ. ຈັ່ງໃດກໍຖ້າລຸ້ນກັນຄລິບຕໍ່ໄປທຸກຄົນ. ເອົາ ໄປເອົານ້ຳກ່ອນບາດນີ້.